ລີ່ມງັດບັດນີ້ ບໍ່ຢ້ານ ປູນເຮົາມີສະກົວເນາະ ມີສາມເປົາ ສາມກະສອບ ປະສົມຮຽບຮ້ອຍ. ໄວແທ້ບັດນີ້ອຸ່ນ ປັ່ນມືຫງິກແທ້ເຈົ້ານະ. ຍັງປູນເປົາໜຶ່ງ. ພໍຢູ່ບໍ່? ປະສົມແລ້ວລະຕອນນີ້. ຍັງອັນນັ້ນຕິດອ່ະ. ສະບາຍດີທຸກຄົນ ສະບາຍດີຕອນສວຍເດີ. ມື້ນີ້ເຮົາຊິມາສືບຕໍ່ເຮັດເທພື້ນເນາະທຸກຄົນເນາະ. ຕອນນີ້ນີ້ກະມາໄດ້ກາຍເຄິ່ງແລ້ວທຸກຄົນ. ກະເລີ່ມມາປູນ ແລ້ວກະຖ້າໃຫ້ອຸ່ນມາສ່ຳໃດສ່ຳໜຶ່ງ ດຽວໂຕຍຊິມາປະສົມປູນ ແລ້ວກະໂລໄວ້ຖ້າເນາະ ລາວມາໃຫ້ລາວປັດເລີຍວ່າຊັ້ນຊະ ຈຶ່ງບໍ່ເປັນການເສຍເວລາເນາະ. ມື້ນີ້ຕ້ອງແລ້ວ ມື້ນີ້. ພື້ນທີ່ທີ່ຍັງເຫຼືອກໍຄືມີໂຕນີ້ເນາະ ແລ້ວກະມີໂຊນທາງໜ້ານີ້ເນາະ ທີ່ຍັງເຫຼືອຢູ່ ແຕ່ກະຄາດວ່າມື້ນີ້ນີ້ແລ້ວແນ່ນອນ. ແຕ່ວ່າຫຼັງຈາກແລ້ວພວກນີ້ນີ້ກະຍັງເຫຼືອໂຕນີ້ ແລ້ວກະທາງໜ້າພວກນີ້ເນາະ ຄ່ອນຂ້າງວ່າໄດ້ປັບຫຼາຍເຕີບຢູ່ທຸກຄົນ. ກະຄ່ອຍໆໄດ້ຂຸດ ແລ້ວກະຄ່ອຍໄດ້ປັບ ແລ້ວກະໄດ້ຊອກເອົາດິນໄປກອງໄວ້ບ່ອນໃດບ່ອນໜຶ່ງໄວ້ກ່ອນເນາະ. ຫຼັງຈາກນັ້ນຈຶ່ງຊິໄດ້ຫາວິທີໃສ່ເນາະ. ເທິງຫັ້ນກໍຊິສູງກວ່າທາງໜ້ອຍໜຶ່ງເນາະທຸກຄົນ. ກໍສະດວກຄືກັນ ບໍ່ໃຫ້ນ້ຳມັນຫຼັ່ງເຂົ້າມາເນາະ. ສູງກວ່າຖະໜົນຢູ່ ແລ້ວກໍຊິເຮັດເປັນຂັ້ນສອງບັກ. ທີ່ຈິງນີ້ກະ ໂຕນີ້ນີ້ກໍຢາກໃຫ້ຫຼຸບລົງກວ່າທາງໃນອີກໜ້ອຍໜຶ່ງເນາະທຸກຄົນ ພໍນ້ຳມັນເຂົ້າຫຍັງມາແລ້ວໃຫ້ມັນອອກໄດ້ເນາະ. ຫຼຸບລົງກວ່າໜ້ອຍໜຶ່ງ ບໍ່ໃຫ້ຫຼຸບກວ່າຫຼາຍ. ຕ້ອງໄດ້ຂຸດລົງຫຼາຍເດ້ ອັນນີ້ນີ້ກໍໄດ້ ຂີ້ດິນນີ້ໜັກໜ່ວງຢູ່ ຂຸດຂີ້ດິນນີ້ອອກກໍໄດ້. ນີ້ໄດ້ໃຊ້ຊາຍນ້ຳຂອງລະ ຊາຍໝົດລະທຸກຄົນເອີຍ. ຊາຍນ້ຳຂອງນີ້ແພງກໍ ເສຍດາຍ ຈົ່ງໄວ້ໄປໂບກເຮືອນເນາະ. ບອຍ ເອົາ ເອົານີ້ບໍ່? ເສຍດາຍ ເອົາໄວ້ໂບກເຮືອນເວີຍ. ອັນນີ້ນີ້ມັນ ອັນນີ້ນະທຸກຄົນເນາະ ມັນລະອຽດດີ ມັນແພງ ຊື້ລອງຊານ ເພາະວ່າລອງຊານບໍ່ໄດ້ຕິດນ້ຳຂອງທຸກຄົນ ມັນໄກຈາກນ້ຳຂອງເຕີບໜຶ່ງຢູ່. ຖືກຢູ່ແຖວນັ້ນ ໜ້າຈະລົດ 10 ລໍ້ ໜ້າຈະລົດປະມານນັ້ນນະ 800,000 ຫາລ້ານໜຶ່ງ ຊິຕິບໍ? ອັນນີ້ 2.5 ລ້ານ ລົດອັນນີ້ນີ້ ຈ່າຍເຄິ່ງອີກນະ. ແພງ ເຄື່ອງຊາຍໂຕນີ້ນີ້ຫວາ ໃຫ້ໄດ້ກອງໃຫຍ່ໆ ຊະມັນຕາຍເລີຍ. ສົມໄວ້ແລ້ວກະ ຊຳຊາຍອຸ່ນມານີ້ມັນກະໄວ ມີແຕ່ຕັກລາດ ຕັກລາດ ຕັກລາດຊື່ແຫຼະ. ຕັນ ອັນນີ້ກໍເຮັດເປັນວົງລະມາໄວ້ເລີຍບໍ? ອັນນີ້ເຮັດເປັນວົງລະມາໄວ້ເລີຍ ຈຶ່ງໄປປະສົມໃສ່ອ່າງເອົາບໍ ຫຼືຈັ່ງໃດ? ເອີ ສົມໃສ່ຫັ້ນແຫຼະ ຫຼາຍເລື່ອງ. ມານ້ຳແລ້ວກໍມີແຕ່ສະເອົາໄວ້ ນີ້ຊິຍິ່ງສະບາຍ ນີ້ເອົາໄວ້ອີກ. ກໍແມ່ນນີ້ແຫຼະ ຢູ່ເປັນກອງເລີຍນະ. ມັນຊິໜີເດ. ໂອ້ຍ ຢ້ານມັນບໍ່ເຂົ້າກັນຫັ້ນນະ ບັນຫານະ. ໂອ້ຍ ເຮືອນເຮົາເຮັດຊິເບິດ. ບັນຫາຢ້ານມັນບໍ່ເຂົ້າກັນ ມັນບໍ່ລະອຽດຄືອັນ ຄືກັນ ເຮືອນເຮົາກໍເທຊິເບິດ. ເອົາລະ ດຽວໄປເຮັດກອງ ກອງໃຫຍ່ກໍຫຍຸ້ງອີກ ຈັບລາດ ຈັບລາດ ດຽວກໍແລ້ວກັນ. ຍັງໄຫວ ສົມບົດເລີຍ. ໂອ້ ແທ້ບໍ່? ເອີ ຄັນມາດີໆເດ້ ປະສົມກັບວ່າລະຊາດ. ເອົາລອງເບິ່ງບໍ່ຊະ ຊົ່ວໂມງໜຶ່ງກໍແລ້ວນີ້. ເຮັດ ຄັນວ່າເຮົາໃສ່ຊາມນີ້ ນ້ຳມັນບໍ່ໜີກ່ອນມັນຫັ້ນນະ ນ້ຳມັນເຂົ້າທົ່ວເຖິງ. ວ່າ ເອົາລອງເບິ່ງ ລອງເບິ່ງມາ. ແຕ່ກີ້ອ້າຍບໍ່ມີອັນນີ້ກໍເຮັດອັນນີ້ແຫຼະ ອ້າຍກະມາຄືກັນແຕ່ກີ້. ມີແຕ່ໂຕນີ້ແລ້ວກະນັ້ນເລີຍ ມານຳເອົາ ສະເອົາ ຈຶ່ງໄດ້ຄົນປູນຊ່ວຍກັນເນາະ. ຢ້ານມັນເຂົ້າບໍ່ເຂົ້າຊີ້ນະ ມັນຊິແຕກ ເວລາປະສົມປູນເຂົ້າມັນບໍ່ໄດ້ ປະສົມປູນບໍ່ໄດ້ແລ້ວມັນຊິຫຍຸ້ງ. ເຮົາເຮັດອັນນ່າ ສາມອັນນີ້ເຮັດໄດ້ປະມານຈັກຮອບວະ ສາມເປົານີ້? ຫື? ນີ້ນະ ປູນສາມເປົານີ້ນະ ເຮົາປະສົມໃສ່ຖັງໄດ້ປະມານຈັກຮອບອະເນາະ? ບໍ່ແມ່ນຫົກຮອບພຸ້ນຫວາ? ເບິ່ງໂຕນີ້ ໂຕນີ້ນີ້ກະ ໜຶ່ງ ສອງ ຫຼາຍຮອບຢູ່ ແຕ່ປະມານຫົກຮອບພຸ້ນເບາະ. ແຕ່ວ່າຊາຍນີ້ກະແລ້ວຢູ່ທຸກຄົນ ເຫຼືອຊ້ຳນະ ພໍເຮັດແລ້ວໆມາ. ພໍເຮັດແລ້ວມາແລ້ວມັນເຫຼືອຊ້ຳ. ຮະ? ລູກກະຊອກບໍ່ເຫັນຄືກັນກໍ? ລູກກະຊອກບໍ່ເຫັນ ລູກຊອກປາດປູນບໍ່ເຫັນມື້ນັ້ນ. ຢູ່ໃນແກັດບໍ? ມີດກຽວ ມີດຂໍ ເຫັນຢູ່ຫັ້ນຫວາ? ມື້ນັ້ນຊອກແລ້ວຄືບໍ່ເຫັນຊັ້ນດອກ. ອັນນີ້ດຽວຊິຕີສາມເປົາເລີຍທຸກຄົນ. ເອົາໜ້ອຍດຽວໜຶ່ງ. ກາເກືອບໂບ່ງ. ກາຕົວະ. ກາເກືອບໂບ່ງ. ເຂົ້າດີເດ້. ເຮັດງານນີ້ເປັນຮັບເໝົາເລີຍຄົນ. ຕອນນັ້ນມັນໄປເລື່ອຍໄມ້ຕາກເສົາ ຕອນເລື່ອຍໄມ້ມັນໄດ້ດີເດ້ ຕອນຊ່ວງນັ້ນ ເລື່ອຍໄປບໍ່ໄປເສົາໄມ້ ໄປຊ່ອງເຮັດໄປທີ່ນີ້ ບໍ່ໄດ້ໄປເຮັດ ເລື່ອຍໄມ້ກໍ ໂອ້. ເຮັດສອງກອງໄວ້ເລີຍ ຊິບໍ່ຍາກ. ເຮັດທ່າຊັ້ນໂຕນັ້ນ ໄອ້ຊີ ອັນນີ້ທ່າ. ແລ້ວແທ້ ແລ້ວ. ຫຼາຍຊ່າງ. ປາດງ່າຍເນາະ ຫີນນ້ອຍເນາະ. ກ້ອນທີ່ຫີນໃຫຍ່ໆແຖວນັ້ນ ຫາກໍວ່ານ້ອຍ ມັນລົດດຽວກັນແທ້ໆ ແຕ່ມີຫີນນ້ອຍຫີນໃຫຍ່ ຫີນໃຫຍ່ ຫີນຄົກ ຫີນນັ້ນນະຄັກ ຫີນຄົກຄັກ ແຮງຈັບດີເລີຍເນາະ ຫີນຄົກ ປາດກໍປາດງ່າຍ ເອົາເສື້ອປູນເນາະ. ມັນເປັນຫຍັງ ບໍ່ ໄປທ່ຽວນີ້ກໍບໍ່ນັ້ນເລີຍ ຄານແບບ ໄດ້ມື້ໃດຈຶ່ງໄປເນາະ ມື້ອື່ນມື້ອື່ນຕະຫຼອດ ໄດ້ບໍ່ພັກ ມັນພັກຕະຫຼອດເດີ. ມັນໄປມັນບໍ່ເບິດ ມັນຍັງບໍ່ຍາວ ຍັງມີແຮງຢູ່ ຍັງມີແຮງ ຍັງມີໄຟ. ທາງນັ້ນກໍເຂົາເຈົ້າຄ່ອຍໆປາດໄປ. ນີ້ ທາງນີ້ກໍໄດ້ ພໍດີ ຈົ່ງໄວ້ ທາງນີ້ທາງນັ້ນຕໍ່ ແປັບດຽວແລ້ວນະນີ້ນີ້. ໂຕອັນນະ ທຳອິດຫັ້ນມາດົນເດ້ ມາປະໄວ້ປູນ ຈຶ່ງມາເຮັດເນາະ ມັນເລີຍເຂົ້າກັນດີເນາະ. ບໍ່ໄດ້ຕອກໄມ້ກ່ອນຫວາ ອ້ນນີ້ ບໍ່ໄດ້ຕອກໄມ້ກ່ອນຫວາ? ຫຶ ອັນນີ້ຫວາ? ບໍ່ຕິດ ບໍ່ຕິດເທື່ອ. ງົບອັນນ່າ ຢຸດອັນນ່າ ຄວາມຈຳເປັນລົງກ່ອນ. ອັນນີ້ຢູ່ໄດ້ແຫຼະ ຢູ່ໄປກ່ອນ. ໃຜໝົດຫຼາຍເດ້ນີ້ ຢາກ ທີ່ຈິງຕິດກະໂຫຼນີ້ ຢາກຕິດເພດານຫຼາຍກວ່າຊ້ຳ ແຕ່ວ່າເພດານກະໂຈະກ່ອນຄືກັນ. ຢາກເຮັດຢູ່ ເພດານນີ້ກໍໄດ້. ຮະ? ຄັນຖືກເລກ 400 ລ້ານເລີຍ ຕິດກະໂຫຼກໍຕິດ ເພດານກໍໃສ່ນີ້. ຊື້ງົວສອງໂຕມາປິ່ນ ຕື່ນເຊົ້າມາເງິນເບິດ. ຖ້າຖືກຈັ່ງໃດ ເລກກັນບໍ່ຊື້ແລ້ວຊິຖ້າຖືກຈັ່ງໃດເນາະ. ງັດບັດນີ້ ບໍ່ຢ້ານ ປູນເຮົາມີສະກົວເນາະ ອີກສາມເປົາ ສາມກະສອບ ປະສົມຮຽບຮ້ອຍ. ໄວແທ້ບັດນີ້ໂອນ ປັ່ນມືຫງິກແທ້ເຈົ້ານະ. ສາມຄົນປະສົມ. ຮະ? ທັບຫວາ? ຊອກຄ້ອນກ່ອນ. ໂອ້ ເດີ ເດີ. ບອກບໍ່ທັນ ເອົາໄໝ ເປັນກົ້ນຈະກ້ອງຢູ່ ເປັນກ້ນປ່ອຍຕະຫຼອດຄລິບເມື່ອກີ້ກໍໄດ້ ໄປເບິ່ງຄລິບຄືນ ເປັນກົ້ນປ່ອຍ ລາກມັນບໍ່ ລາກໄປໄກໆ ເນາະ ໄປນຳແລ້ວຈຶ່ງຊວນໄປພຸ້ນໄປ ທີ່ນີ້ບໍ່ຜ່ານກ່ອນ ມາ ຕັກກະລາກ ເອົາ ເອົາ ພໍແລ້ວບໍ່ ອີກວັນໜຶ່ງມາ ເອົາກ້ອງກ່ອນ. ຄົນມີແລ້ວເນາະ ໃສ່ເບັດເນາະ ເກືອບຕາຍເພາະຕົວຂາສັ້ນໃສ່ກັນ ເຈົ້າປ່ອຍຊິດເບັດເດ້ ວ່າແຕ່ໂຊກຂາສັ້ນໃສ່ແຂນສັ້ນ ໄປນັ່ງຊິດເບັດຕາກແດດ ນັ່ງຢູ່ເຮືອນ ປາກິນຕົວດຽວ ກັບໄປນັ່ງບ່ອນເກົ່າ. ໂອ້ ຕາຍ ກິນນ້ຳຫຼາຍ ເອົານ້ຳຢູ່ຕາຍ ກິນນ້ຳຫຼາຍ ໄປມາຕັກ ມາ ຄົນຂູດເດ້ ມັນຖືກເຈົ້າບ່ອຍ ນີ້ອັນນີ້ເນາະ ຜູ້ດີເນາະ. ສາບເຖິງມັນນີ້ລະ ເອົາອອກໄປກ່ອນ ຕັ້ງຮຽນນີ້ ນີ້ນະ ງູດິນ ຢູ່ໃສ? ໂອ້ ໃສ່ນ້ຳຂອງອັນນະ ໄວກວ່າ ແລ້ວກະນຽນກວ່າອີກໜ້ອຍ ໂອ້ນເນາະ ນຽນກວ່າເວີຍ ຮູ້ສຶກວ່າ. ອັນນີ້ກະມີແຕ່ຊາຍກັບຊາຍຢູ່ນຳກັນເວີຍ ແຕ່ຊາຍເດ້. ອາດຈະໄດ້ປະສົມເພີ່ມຈັກ ຈັກເປົາ ລອງເທໆໄປກ່ອນ ບໍ່ໝັ້ນໃຈຄືກັນ ປູນກະຍັງຫຼາຍຢູ່ ແຕ່ວ່າອັນນີ້ກະຍັງບໍ່ໄດ້ເທຈັກໜ້ອຍເທື່ອ ຫ້ອງ ອັນນີ້ໜ້າຈະໄດ້ໃສ່ອີກປະມານຈັກສີ່ຊາມ ປະມານສາມສີ່ຊາມ. ໂອເຄລະບອຍ ລອງກວດນະ ຢ້ານມັນຕິດຢູ່. ກໍບາງນະ ບາງແທ້ບາງວ່າເນາະ ນີ້ແຫຼະມັນຊິຢູ່ຢູ່ຫວາ ກໍບາງບາງ. ຂ້ອຍເອົານີ້ໄປ ຂອງຢູ່ໄກ ມັນເສັ້ນປາຍໜຶ່ງຫວາ. ໃກ້ເຂົ້າມາ ໃກ້ເຂົ້າມາລະ ອັນນີ້ກະໄດ້ ດຽວກະແລ້ວແລ້ວນີ້ ສ່ວນນີ້. ປູນ. ແລ້ວອີ່ຫຼີ ເປັນຊິເກັ່ງເນາະ ເກືອບຕາຍແລ້ວລະ. ຍັງປູນເປົາໜຶ່ງ. ຕອນທີ່ເຮືອນຄົວໄປມັນກະມາແລ້ວເດ້ ຊ້ອນເອີຍ ເມືອອາບນ້ຳກະຊິມາກິນ ພໍດີເລີ່ມຊິ ມາຊ້ອນມາ ໄລ່ຂ້າງນີ້ແລ່ນຂຶ້ນຂ້າງນັ້ນ ໄລ່ຂ້າງນັ້ນແລ່ນຂຶ້ນຂ້າງນີ້. ອັນນີ້ຍັງເຫຼືອແຕ່ປູນເປົາດຽວ ກັບພື້ນທີ່ສ່ຳນີ້ ແຕ່ທາງນີ້ຢາກບາງຢູ່ເນາະ. ພໍຢູ່ຕິເບາະ? ຫວັງວ່າ ເອົາຊາຍໃສ່ພື້ນນີ້ບໍ່ ໄອ້ອົ້ນ? ໂອ້ຍ ປູນເປົາດຽວຄໍລໍທຸກຄົນ. ຄັນວ່າອັນນ່າ ປະສົມປູນເປົານີ້ແລ້ວນີ້ ຖືວ່າໜັກໜ່ວງຢູ່ເນາະ ໄອ້ອົ້ນເນາະ. ທັງໝົດຈັກເປົາວະ? 18 ເປົາອະ. ບໍ່ຮູ້ວ່າຕອນເຫຼືອ ເຫຼືອຈັກເປົາ. ຂ້ອຍວ່າໜ້າຈະປະມານ 18 ເປົານີ້ແຫຼະ ຕອນເຮັດນະ ຖ້າເຮັດໝົດນີ້. ຖືວ່າໜັກໜ່ວງຢູ່ມື້ນີ້ເຮັດກະໄດ້ ແຕ່ກະປະສົບຜົນສຳເລັດດ້ວຍດີນະທຸກຄົນເນາະ. ນີ້ ສອງລໍ້ເຄິ່ງ ສຸດທ້າຍລະ ກົດເອົາ. ຕອນເວົ້າກັບຕອນເຮັດນີ້ຕ່າງກັນໜ້ອຍ ອ້ນເນາະ. ຕອນເຮັດຄືແຕ່ຊິແລ້ວໄວນີ້ ບັດເຮັດມາ ປາດຕິໂທ ໄກ່ເຫງົາເຂົ້າເຫງົາເຂົ້າແລ້ວບັດນັ້ນ. ແລກໆ ຕອນມີແຮງນີ້ເວົ້າໄດ້ຢູ່ວ່າຊິແລ້ວໄວ. ຫຼັງໆ ມາເລີ່ມລອຍແລ້ວກະ ເລີ່ມຜ່ອນລົງ. ລຸກບໍ່ໄດ້ກະຫາບ່ອນຈອງເນາະ. ໃກ້ຊິແລ້ວເຕັມທີ່ແລ້ວທຸກຄົນ. ລຸກກະໂອ້ຍ ນັ່ງກະໂອ້ຍແລ້ວເນາະ. ໃກ້ແລ້ວທຸກຄົນ ມີແຕ່ປະສົມອີກປູນເປົາໜຶ່ງເນາະທຸກຄົນເນາະ ກະໜ້າຈະສຳເລັດເສັດສິ້ນ. ຊື້ຫຍັງໂອ້ ຢ່າລືມນັ້ນເດ້ໂອນ ເສົາຫັ້ນນະ. ໃກ້ລະ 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 ໃກ້ຊິເຫັນຄວາມຈິງແລ້ວທຸກຄົນເອີຍ. ດຽວປະສົມປູນເປົານີ້ກ່ອນ ກະວ່າຊິໃສ່ຊາມຄືເກົ່າແຫຼະທຸກຄົນ ສອງລໍ້ເຄິ່ງເນາະທຸກຄົນ ແລ້ວກະເອົາຊາຍມາປະສົມ. ຄິດວ່າໜ້າຈະພໍ ໜຶ່ງ ສອງ ປະມານສີ່ຖັງ ໜ້າຈະໄດ້ຢູ່ເບາະ. ປະສົມປະມານສີ່ເທື່ອກໍໜ້າຈະແລ້ວລະທຸກຄົນ. ເກືອບຕາຍມື້ນີ້ ສະພາບ ມື້ວານນີ້ກໍຈົນລອຍ ມື້ນີ້ນີ້ກະ ແຕ່ມື້ນີ້ນີ້ຖາມວ່າເມື່ອຍບໍ່ ກະເມື່ອຍສ່ຳມື້ວານນີ້ແຫຼະ ແທ້ກໍ. ຄັນຊິວ່າເມື່ອຍນີ້ ວ່າມື້ວານເມື່ອຍກວ່າມື້ນີ້ອີກເດ້. ມື້ວານນີ້ຮູ້ສຶກວ່າໜັກກວ່າມື້ນີ້ອີກ. ແຕ່ມື້ນີ້ນີ້ມີຄົນແບບພາກັນຊ່ວຍກັນຫຼາຍໆຄົນ ມັນເລີຍແບບວ່າ ຊົງແບບແລ້ວໄວເນາະ. ດຽວປະສົມປູນກ່ອນທຸກຄົນ ພໍດີຊາຍຂົນມາແລ້ວລະ. ຕອນນີ້ມາຖ້າລຸ້ນນຳກັນທຸກຄົນເນາະ ວ່າຫີນກອງນີ້ຊິພໍບໍ່. ຕອນນີ້ເອົາຫີນນ້ອຍປະສົມຊາຍມາໃສ່ເພື່ອຢ້ານປູນບໍ່ພໍເນາະທຸກຄົນ ເພາະວ່າປູນເປົາສຸດທ້າຍລະ ຊິໄປເອົາບ່ອນອື່ນມາກະຂີ້ຄ້ານໄປລະ ເລີຍເອົາຫີນນ້ອຍມາຮອງພື້ນກ່ອນໜ້ອຍໜຶ່ງ ຫີນນ້ອຍປະສົມຊາຍ. ອັນນີ້ກະໃສ່ຫວາ? ໃສ່ບໍ່? ເປັນຕາໄດ້ ເປັນຕາແລ້ວຢູ່ໜ້ອຍ ໂອນ ແນວນີ້ເນາະ. ມີແຕ່ເຮັດອັນນີ້ລະ ປະສົມຢູ່ພື້ນ ເພາະວ່າ ອັນນ່າ ເພາະວ່າມັນບໍ່ມີພື້ນທີ່ແລ້ວທຸກຄົນເນາະ ຊາມມັນໃສ່ບໍ່ໄດ້ລະ. ດຽວຈັກໜ່ອຍຊິເອົາໄປລ້າງໄປອະນາໄມ ຄິດວ່າແລ້ວນີ້ແລ້ວກະສຸດຍອດລະທຸກຄົນມື້ນີ້. ມື້ອື່ນນີ້ໄປຊິດເບັດກ່ອນ ແກ້ເມື່ອຍກ່ອນ. ດົນນານລະ ເຫຍື່ອກະຊິເຂົ້າໝ້ຽງລະ ຈະຂຶ້ນສະໜິມລະ ນັ້ນກະເຫຍື່ອກະໄດ້ ດົນນານລະບໍ່ໄດ້ໄປ. ຄັນຝົນບໍ່ຕົກມື້ນີ້ນີ້ແຈ່ມເລີຍມື້ອື່ນ. ຄັນຕົກ ຕົກເບົາໆ ໃຄແດ່ ຄັນຕົກໜັກໆ ລະແມ່ນຫາແນວເຮັດຄືເກົ່າ. ມາລອງເບິ່ງທຸກຄົນ ຊິພໍບໍ່? ນ້ຳຂຸ່ນຕິ ປາສະກາງມັນກິນນ້ຳແບບອັນນະ ຊິໃສກະບໍ່ໃສ ມັນຕ້ອງຂຸ່ນໆ ໜ້ອຍໜຶ່ງຫັ້ນນະ. ແຕ່ຝົນມັນບໍ່ຕົກຄືນໜຶ່ງລະ ມື້ຕໍ່ມາລະໄດ້ຫັ້ນນະ. ບ້ານເຮົາບໍ່ຕົກ ບັດຕົກທາງອື່ນກະມີກໍ. ປາສະກາງປາລິນໄຟຫວາ? ແມ່ນ ຍາມນີ້ນີ້ປາລິນໄຟໄດ້ຢູ່ ແຕ່ວ່າຫຼັງໆ ນີ້ປາລິນໄຟບໍ່ໄດ້ກໍ. ຂ້ອຍກະງົງຢູ່. ຮອດປະມານເດືອນນັ້ນນະ ເດືອນ 8 ເດືອນ 9 ລະມີແຕ່ປາສະກາງ ປາລິນໄຟແທບບໍ່ມີເລີຍ. ໄປນອກບອຍໄດ້ແຕ່ປາລິນໄຟ. ໂຕໃຫຍ່ຢູ່ເດ້ເນາະ ຂ້ອຍຄິດວ່າໂຕນ້ອຍ ໄດ້ໂຕໃຫຍ່ເສີຍ. ວາງປາຄູນ ບອຍວ່າມັນບໍ່ຢູ່ວ່າຊັ້ນ. ພໍຢູ່ບໍ່? ປະສົມແລ້ວລະຕອນນີ້. ຍັງອັນນັ້ນຕິຕັນ. ບໍ່ທັນແລ້ວ. ຍັງ 0.6 ແມັດມົນທົນຕັນ. ຄິດຮອດປູນຫັ້ນນະ ປູນເປັນໂລຖິ້ມຫຼາຍໆ ເນາະ. ຫຶ? ຢູ່ໃສ? ໃສ່ໆ ໄປກ່ອນ ບໍ່ພໍແທ້ໆ ກ່ອນ. ອັນສຸດທ້າຍລະ ພໍໄປມັນພໍແລ້ວ. ອັນສຸດທ້າຍອີ່ຫຼີ ບໍ່ເຫຼືອລະ ໄມ່ເຫຼືອແລ້ວເດີ. ໂອ້ ພໍຢູ່ເດ້ໜ້ອຍໂອນເນາະ. ພໍບໍ່? ເຮັດເຈື່ອນບໍ່ພີ່? ເຮັດເຈື່ອນໃຫ້ນ້ຳໄຫຼເດ້. ໄປເອົາໄດ້ໄໝ? ໄປເອົາອັນນະ ເອົາລໍ້ໄປເອົາປູນແດງຢູ່ລຸ່ມມັນ. ຈັກແຫຼະ ແມ່ຈັນວ່າມີ ລູກກໍວ່າມີຊື່. ຖ້າລຸ້ນຢູ່ນີ້ ມັນຊິໄດ້ບໍ່ນີ້? ແຕ່ວ່າແຖວນີ້ນີ້ໝາກຫີນຫຼາຍລະ ຫຼາຍເດ້. ເອົາໃສ່ ເອົາໃສ່ເອົາ. ທີ່ຈິງແລກໆ ເຮົາໜ້າຈະຕື່ມຫີນອີກ. ບໍ່ ຖົມຊາຍຫັ້ນ ມັນສູງເດ້ ມັນສູງເດ້. ພໍຢູ່ເດ້ຕັນ ແຖວໄອ້ອ້ນມັນບັກສູງ. ໜ້າໄດ້ ຖ້າເບິ່ງຕົວຈິງ. ໂອ້ ລອດຕາຍທຸກຄົນເອີຍ ມີປູນພໍ່ຈ່ອຍ ປູນແດງ ເຫຼືອປະມານເຄິ່ງເປົາ. ໃຫ້ບອຍເອົາມາໃສ່ອີກລໍ້ໜຶ່ງ ແລ້ວກະໃສ່ກັບປູນໂຕນີ້ປະສົມປົນກັນ. ລອດແບບຫວຸດຫວິດທຸກຄົນເອີຍ ຂີ້ຄ້ານໄປຊື້ໃໝ່ລະ. ແຕ່ມັນກະຊິເປັນແບບດຳໆ ຕ່າງໝູ່ໄດ້ບາດນີ້ ທາງໜ້ານີ້. ແມ່ນແຫຼະ ເອົາອັນນີ້ມາໃສ່ນີ້ ເອົາເລີຍເອີຍ ໄມ່ເຂົ້າພວກເລີຍເດ້ນີ້. ມັນຊິເປັນສີດຳເຂັ້ມ ຖ້າເບິ່ງເດີທຸກຄົນເດີ ວ່າສີມັນຊິຕ່າງກັນປານໃດເນາະ. ລອດຕາຍເລີຍ. ເອົາໂລດແມ ຊິເປັນຫຍັງ? ໂອ້ຍ ເກືອບບໍ່ແລ້ວ. ແຖວນີ້ກໍຢາກໂນນແລ້ວນີ້ ຄັນຊິວ່າມັນໄຫຼໄປພຸ້ນເບິດລຳນ້ຳເນາະ. ຕ່ຳໂພດວ່າບໍ່ນັ້ນ. ເອົາປູນໄໝ ປູນອອກໄປ. ປູນກໍຊິບໍ່ມີແລ້ວທຸກຄົນເອີຍ. ໂອ້ ຢ່າ ຊາຍກໍໄດ້ໃສ່ ຊາຍປະສົມປູນ. ທຸກຄົນ ຕອນນີ້ນີ້ກໍຖືວ່າເສັດສິ້ນແລ້ວເດີທຸກຄົນເດີ. ຮ້ານຂອງເຮົາກໍຄືຈົບລະ ເຫັນບໍ່? ສີອັນນີ້ສີຕ່າງກັບສີເລີຍ ອັນນີ້ເປັນສີດຳ ອັນນີ້ເປັນສີຕ່າງກັນເນາະທຸກຄົນເນາະ. ເອົາໄວ້ເຈີກັນຄລິບໜ້າທຸກຄົນ. ມື້ອື່ນນີ້ອາດຈະໄປຊິດເບັດກ່ອນ ພັກຜ່ອນບາດໜຶ່ງກ່ອນ. ປະໂຕກໍຢາກລົມນຳບໍ? ປະໂຕ ໂຕກໍຢາກລົມນຳຫວາ? ອ້າຍ ໂຈກໍຢາກລົມນຳເນາະ. ເອີ ທຸກຄົນ ແກ່ຍາວແລ້ວເນາະ ໄວ້ເຈີກັນຄລິບໜ້າ. ຄັນບໍ່ແມ່ນຕົ້ນຕານກັບບອຍມາເສີມນີ້ ໂອ້ ຍາກຊິໄດ້ມື້ນີ້. ໜ້າຈະໄດ້ຫ້ອງນີ້ກັບຫ້ອງແຈຫັ້ນ ສອງອັນ ໜຶ່ງ ສອງ ສາມ ສີ່ ກະຊ້ຳໄດ້ຄົນລະຫ້ອງເນາະ ໄອ້ອົດເນາະ. ໄວ້ເຈີກັນຄລິບໜ້າທຸກຄົນ ຮຽບຮ້ອຍລະ.